ະບາຍດີພີ່ນ້ອງປ້ອງປາຍ ຕອນນີ້ກໍມາຮອດບ້ານຕາຢອງເມືອງນອງເນາະ ກຳລັງຈະເດີນທາງໄປທີ່ເມືອງຕາໂອ້ຍ ແຂວງສາລະວັນ. ໂອ້ ເສັ້ນທາງ ຢູ່ນີ້ກໍເປັນເສັ້ນທາງຜ່ານບ້ານຕາຢອງເນາະ ໄປເມືອງຕາໂອ້ຍ. ອັນນີ້ກໍສາຍເຊລະນອງ ມີພູພຽງ ບ່ອນນີ້ແຫຼະ ບ່ອນທີ່ວ່າເຂົາເຈົ້າຈະເຮັດຂົວໄຟຟ້າເນາະ ນີ້ໝ່ອງນີ້ເນາະ ເຮັດເຂື່ອນໄຟຟ້າເຊລະນອງ 3 ເຂື່ອນໄຟຟ້າເຊລະນອງ 2. ອັນນີ້ຄືສາຍເຊລະນອງ ລຽບຕາມເສັ້ນທາງໄປແຂວງສາລະວັນ ເມືອງຕາໂອ້ຍນັ້ນເອງເນາະ. ໂອ້ ແມັກໂຄເຂົາກຳລັງເຮັດທາງຢູ່ ຂົວທາງ. ຄ່ອນຂ້າງຈະຍາກ ເສັ້ນທາງຂຶ້ນພູລົງຄ້ອຍ. ເສັ້ນທາງເທິງ ຂັບລົດເລື້ອຍໆເຈົ້າ ຕ້ອງແນວ ໂອ້. ນີ້ ໂອ້ຍ ເຂົາກຳລັງເລີ່ມຂົວທາງ ສ້ອມແປງ ສ້ອມແປງເສັ້ນທາງ. ໂອ້ ດິນເດັ່ນ. ທາງດ້ານລຸ່ມຄືໄຮ່ເນາະ ໄຮ່ປະຊາຊົນຂອງແຕ່ບ້ານຕາຢອງເຂົາເຈົ້າທາງ ນັ້ນຄືເສັ້ນທາງເນາະ. ໂອ້ ທາງໄຮ່ທາງຫຍັງ ນີ້ຄືເຊລະນອງເນາະ ລຽບເຊລະນອງ ສູງ. ນີ້ສະເພີລົດ. ອັນນີ້ບ້ານປາແໜະ ບ້ານປາແໜະເນາະ ເມືອງນອງ ແຂວງສະຫວັນນະເຂດ ກາຍບ້ານຕາຢອງມາເນາະ. ອັນນີ້ຄືບ້ານປາແໜະ. ທາງນີ້ບໍ່? ທາງໃດ ທາງໃດ? ອໍ 10 ພັນ. ໂອເຄ ມາແລະແມ່. ຮະ? 5,000 ມາ 2,000. 2,000 ໄດ້ນະ ໄປໄດ້ເດີ. ຂ້າມ ຂ້າມ ຂົວໄມ້ໄຜ່ ບ້ານຫຍັງ? ຕຸ່ມລີ ຕຸ່ມລີຂາວ. ໂອ້ ຂົວເຂົາກຳລັງເຮັດ. ຢູ່ນີ້ເຂົາກຳລັງເລີ່ມເຮັດຂົວເນາະ. ເຊນີ້ກໍສ່ຳກັນກັບເຊມື້ກີ້ນີ້ ກໍເຊອັນດຽວລະຫວາ? ເຊຫຍັງເຂົາເອີ້ນ? ເຂົາກຳລັງງານຂົວທາງເນາະ ເລີ່ມເຮັດຂົວ.